ສຳລັບຂໍ້ນີ້ຈະຢູ່ໃນຂໍ້ທີ 6. ຂໍ້ທີ 6 ນີ້ເຂົາບອກວ່າ ວັດຖຸໜຶ່ງເຄື່ອນທີ່ຜ່ອນສະເໝີ ໃຊ້ເວລາທັງໝົດ 5 ວິນາທີ. ວິນາທີສຸດທ້າຍກ່ອນຢຸດ ມັນເຄື່ອນທີ່ໄປໄດ້ 5 ແມັດ. ຖາມວ່າໃນວິນາທີທີ 3 ມັນຈະເຄື່ອນທີ່ໄດ້ໄລຍະທາງເທົ່າໃດ? ວິນາທີສຸດທ້າຍກໍຄືວິນາທີທີ 5 ເທົ່າກັບ 5 ແມັດ. ຢູ່ໃນຂໍ້ນີ້ເຮົາກໍຈະໃຊ້ສູດກໍຄື ຢູ່ໃນນີ້ເຮົາມີ T ນີ້ເທົ່າກັບ 5 ວິນາທີ ແຕ່ T ນີ້ເທົ່າກັບ 5 ວິນາທີ S ໃນວິທີ 5 ນີ້ເທົ່າກັບ 5 ແມັດ. ຖາມວ່າ S ໃນວິນາທີທີ 3 ນີ້ເທົ່າກັບເທົ່າໃດ? ການເຄື່ອນທີ່ນີ້ເປັນການເຄື່ອນທີ່ຜ່ອນ ເຄື່ອນທີ່ 5 ວິນາທີແລ້ວຢຸດ, ແຕ່ວິນາທີທີ 5 ກ່ອນຈະຢຸດ ເຂົາບອກວ່າມັນເຄື່ອນທີ່ໄດ້ໄລຍະທາງ 5 ແມັດ. ຢູ່ໃນນີ້ເຮົາຈະມີສູດຊອກຫາວິນາທີສຸດທ້າຍກໍຄື S ນີ້ເທົ່າກັບ V0 ບວກໃຫ້ 1 ສ່ວນ 2 ຄູນ A ຂອງ 2T ລົບໃຫ້ 1. ອັນນີ້ເປັນສູດຊອກຫາໄລຍະທາງໃນວິນາທີໃດໜຶ່ງ ທີ່ເຮົາໄດ້ແນະນຳຢູ່ໃນຕອນທຳອິດວ່າຄວນຈະໃຊ້ສູດໃດ. ຢູ່ໃນນີ້ກໍຄືວິນາທີທີ 5. ຢູ່ໃນນີ້ເຮົາກໍມີໄລຍະທາງຕົວນີ້ເທົ່າກັບ 5 ແມັດ ເທົ່າກັບ V0 ບວກໃຫ້ 1 ສ່ວນ 2 ຄູນໃຫ້ອັດຕາເລັ່ງ ຕົວນີ້ຄູນໃຫ້ 2 ແລະ ຕົວນີ້ກໍຄື 5 ລົບໃຫ້ 1. 5 ຕົວນີ້ຈະເທົ່າກັບ V0 ບວກໃຫ້ ຕົວນີ້ 10 ຄູນລົບ 1 ຍັງເຫຼືອ 9 ສະແດງວ່າອັນນີ້ຍັງເຫຼືອ 9A ສ່ວນໃຫ້ 2. ອັນນີ້ຂໍວາງເປັນສົມຜົນທີ 1. ຢູ່ໃນການເຄື່ອນທີ່ນີ້ມີສອງຕົວລັບ ກໍຄືມີ V0 ແລະ ມີ A. ເຮົາຈະບໍ່ສາມາດຊອກຫາຄ່າໄດ້, ແຕ່ຢູ່ໃນນີ້ການເຄື່ອນທີ່ນີ້ເປັນການເຄື່ອນທີ່ຜ່ອນ, ຢ່າລືມວ່າຄວາມໄວສຸດທ້າຍຕ້ອງເທົ່າກັບ 0 ແລະ ການເຄື່ອນທີ່ຜ່ອນນີ້ຕ້ອງມີຄວາມໄວທຳອິດທຸກເທື່ອ. ເພາະສະນັ້ນເຮົາຈະມີສູດອີກວ່າ ມີ VT ນີ້ເທົ່າກັບ V0 ບວກໃຫ້ A ຄູນ T. ຢູ່ໃນບົດເລກນີ້ ການເຄື່ອນທີ່ນີ້ເປັນການເຄື່ອນທີ່ຜ່ອນ, ສະແດງວ່າ VT ຕົວນີ້ເທົ່າກັບ 0 ຈຶ່ງຢຸດ. ຕົວນີ້ເທົ່າ 0 ສະແດງວ່າຕົວນີ້ V0 ເທົ່າກັບ 0 ບວກໃຫ້ A ຕົວນີ້ຄູນໃຫ້ T, T ກໍຄື 5. ອັນນີ້ເວລາທັງໝົດແມ່ນ 5 ວິ ສະແດງວ່າຕົວນີ້ຄູນກັບ 5. ຖ້າຕ້ອງການຖອນເອົາ 0 ຢູ່ໃນນີ້ ເຮົາກໍສາມາດຖອນວ່າ V0 ຢູ່ໃນນີ້ເທົ່າກັບ ຍ້າຍຕົວນີ້ມາຈະເປັນຢູ່ລົບ 5A. ຕົວນີ້ກໍແທນໃສ່ ເອົາເປັນແທນໃສ່ສົມຜົນທີ 1. ຢູ່ໃນສົມຜົນທີ 1 ເຮົາມີຢູ່ 5 ເທົ່າກັບ V0 ບວກໃຫ້ 9A ສ່ວນ 2. ຢູ່ໃນນີ້ V0 ຂອງເຮົາກໍຈະເທົ່າລົບ 5A ສະແດງວ່າ 5 ເທົ່າກັບລົບລົບ 5A ບວກໃຫ້ 9A ສ່ວນ 2 ຂຶ້ນຮ່ວມ ສະແດງວ່າອັນນີ້ ສະແດງວ່າຈະໄດ້ວ່າຄູນໃຫ້ 10 ເທົ່າກັບຕົວນີ້ຈະໄດ້ຢູ່ລົບ 10A ບວກໃຫ້ອັນນີ້ 9A ອັນນີ້ 9 9 ຈະ 9 ກັບ 10 ຈະຕັດກັນ ສະແດງວ່າ A ຈະເທົ່າກັບລົບ 10 ແມັດຕໍ່ວິນາທີກຳລັງ 2 ເພາະຕົວນີ້ຄູນຄ່າລົບເຂົ້າໄປກໍເທົ່າກັບລົບ 10 ແມັດຕໍ່ ກໍເທົ່າກັບລົບ 10 ແມັດຕໍ່ວິນາທີກຳລັງ 2. ເວລານີ້ເຮົາກໍສາມາດຊອກຫາ V0 ໄດ້. ຖ້າຕ້ອງການຊອກຫາ V0 ກໍຄື ຈາກສົມຜົນຕົວນີ້ ເຮົາຈະໄດ້ວ່າ V0 ເທົ່າກັບ A ຢູ່ໃນນີ້ເທົ່າກັບລົບ 10 ສະແດງວ່າ V0 ຂອງເຮົາຈະເທົ່າກັບລົບ 5 ຄູນໃຫ້ລົບ 10 V0 ຂອງເຮົາຈະເທົ່າກັບ 50 ແມັດຕໍ່ວິນາທີ. ຢູ່ໃນນີ້ເຂົາບອກວ່າຖ້າຕ້ອງການຊອກຫາໄລຍະທາງຢູ່ໃນວິນາທີທີ 3 ກໍສະແດງວ່າເຮົາກໍມີສູດກໍຄື 9S ເທົ່າກັບ V0 ບວກ 1 ສ່ວນ 2A ຄູນໃຫ້ 2T ລົບ 1 ແຕ່ T ຕົວນີ້ຕ້ອງເປັນ T ຢູ່ໃນ 3 ວິ ສະແດງວ່າ S ຂອງເຮົາຈະເທົ່າກັບ 50 ບວກໃຫ້ ທີ່ເຫຼືອກໍແທນຄ່າ S ຂອງເຮົາຈະເທົ່າກັບວ່າ 50 ບວກໃຫ້ 1 ສ່ວນ 2 ຄູນໃຫ້ລົບ 10 ຄູນໃຫ້ 2 ຄູນໃຫ້ 3 ເພາະຕົວນີ້ເປັນຢູ່ T ຢູ່ໃນ 3 ວິ ລົບໃຫ້ 1 S ຂອງເຮົາເທົ່າ 50 ບວກ ຕົວນີ້ເປັນຄ່າລົບ ສະແດງວ່າລົບຕົວນີ້ ສະແດງວ່າຍັງເຫຼືອ 5 ຕົວນີ້ 6 ສະແດງວ່າລົບ 5 ສະແດງວ່າຕົວນີ້ຍັງເຫຼືອ 25 ເທົ່າກັບວ່າ 25 ແມັດ. ສະແດງວ່າຢູ່ໃນວິນາທີທີ 3 ນີ້ ວັດຖຸນີ້ເຄື່ອນທີ່ໄດ້ໄລຍະທາງ 25 ແມັດ. ຫຼືວ່ານ້ອງອື່ນຈະແກ້ໃນວິທີອື່ນກໍໄດ້, ແຕ່ຄິດວ່າວິທີນີ້ຈະງ່າຍກວ່າ.